ອັນນີ້ເປັນມັນເນາະ. ເອົາປາໃຫ້ບໍ່ໃຫ້ ບໍ່ເອົາ ບໍ່ຈັບເດ້. ດິນອຸ່ນປູນ. ເຫັນອຸ່ນນະ ບໍ່ເຫັນຕິ? ສຸກແລ້ວເດ້ນີ້. ອ້າວ ສອງຄົນຢອກຈົນເດິກ. ຢອກກັນຈົນເດິກພຸ້ນບໍ? ອ້າຍແຮບ. ສະບາຍດີ ສະບາຍດີທ່ານຜູ້ຊົມ. ຄລິບນີ້ກໍມາພົບກັບບ່າວບຸນນຳເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມາເບິ່ງວິຖີຊີວິດເອົາຕົວລອດຂອງພີ່ນ້ອງເຜົ່າຕອງເຫຼືອງເຮົາ. ເອົາຜັກຫອມລູກ ໃຫ້ອັນ ໃຫ້ເຟືອງໄວ້. ຮຳເບີ. ເອີຍ ນ້ອງແມ່ນເຮັດກິນຕັກກິນ. ແລ້ວນ້ຳມັນຖືກທີ່ໃສ? ໂອ້ ອັນນັ້ນ ເບິ່ງ ອ້າຍລອງດົມເບິ່ງ. ຕົວໃດ ຕົວໃດຄິວ? ອັນນີ້ເປັນມັນເນາະ. ບໍ່ຄິວນະ ຄິວຫວາ? ມັນແຟບເຂົ້າໄດ້ຈັ່ງໃດ? ເອົາໄປໃຫ້ເຟືອງໄວ້. ເອີ ໂດຍ. ແລ້ວອັນໃສ່ນີ້ບໍ່ຕ້ອງຫຍອກໄດ້ເດີ້ ເພາະນັ້ນມັນຟົດແລ້ວມັນກະນັ້ນ ເຮົາຫຍອກແລ້ວມັນໝຸ່ນ. ເອົາປາໃຫ້ບໍ່ໃຫ້ ບໍ່ເອົາ ບໍ່ຈັບເດ້. ບໍ່ຄືຄົນເຮົາ ຄົນເຮົານີ້ປັບ ຈັບມື ໄປຈັບເລີຍ. ເອີ ຈັບ ຈັບ ຈັບໄປ. ປານະ? ບໍ່ ເຮົາເອົາປາໃຫ້ນະ ຈັບແຫຼະ ຈະເອົາໃສ່ມືເຊົາແລ້ວ ໄມ່ຈັບເຫັນນີ້. ຄືເຂົາເຈົ້າຍັງບໍ່ທັນລືມເຮົາ ຄືນ້ອງຄືວ່າແຫຼະ ນ້ອງແທ້ຢືມເຂົາເປັນກວ່າ 3 ປີປາຍແລ້ວເດ້. ເຈົ້າຄືກັນ ຄັນຢູ່ຮອດ 2-3 ປີແລ້ວກໍແມ່ນ ເຂົາກໍລືມ. ອັນນີ້ໃຊ້ເວລາເດ້ ຈຸດນີ້ນະ ໃຊ້ເວລາ. ບໍ່ຄືເຂົາລືມ. ແມ່ນ ເປັນເຜົ່າ ຕໍ່ມືໄປຕໍ່ ເປັນເຜົ່າທີ່ແປກທີ່ສຸດເດ້ຈຸດນີ້ ຕໍ່ຂາດເລີຍ ໜັກສຸດ ຕໍ່ມືໄປ. ເອີ ຄັນເຂົາຢາກຈັບເອງ ເຂົາຈັບໄດ້. ຈະໄປຈັບເຂົາ ເອີ ເຂົາຈັບຂາດ. ອີຕິກ ລັງກົມ ເຂົາຟັນປາ ສະນ້ຳໃສ່ຕຶ້ງ. ເບິ່ງອີຕິກຫັ້ນ ເບິ່ງຕອນອັນ ມັນໄວ້ວາງໃຈຕັ້ງແຕ່ຕອນອັນເກີດລູກເຮົາບຸນຫຼອດແດ່ ໄດ້ງົມນ້ຳມັນໝົດເດ້. ເບິ່ງອັນຂະໜາດວ່າບັກນູນກໍຍັງ ຜົວມັນກໍຍັງບໍ່ງົມ ພີ່ນ້ອງເຂົາກໍຍັງບໍ່ງົມເດ້ ມີແຕ່ນ້ອງກັບນ້ອງນົກຫັ້ນງົມເດ້. ງົມມັນກໍຈຶ່ງເຫັນ ໂອ້ ຕົວນີ້ນະ ເຫັນຈິງ ເຫັນຄວາມເຮົາທຸ່ມເທທີ່ແທ້ຈິງຫັ້ນນະ. ແຕ່ກີ້ ໂອ້ໂທ້ ເສືອນີ້ໄປຈັບແມ້ ມັນເອົາໄປຖິ້ມໄປຈູດໝົດເລີຍ. ນາງຕິກອັນຕະລາຍ ນາງຕິກ. ເອົາຊີວິດລອດຢູ່ໃນປ່າ. ມື້ວານໃສ່ນ້ຳຫຼາຍໂພດ ມື້ນີ້ບໍ່ໃສ່ນ້ຳຫຼາຍ. ໃສ່ນ້ຳແບບຫຸ້ມມາແຊບ. ໂອ້ຍ ມື້ນີ້ສຸດຍອດແລ້ວຄວາມແຊບມື້ນີ້ ມີຜັກຫອມມີຫຍັງໝົດລະ. ເຮົາ ບັດນັ້ນເຮົາຊວນເຂົາໄປຢູ່ໃຕ້ ແລ້ວເຮົາປູກອັນນັ້ນ ປູກຜັກຫອມເດ້. ມື້ນີ້ນີ້ຕອນສວຍນີ້ ສອງນ້ອງເຮົາລົງໄປຖາງໄວ້ເລີຍບໍ່ ເນາະ ໄປຖາງກັນເລີຍເນາະ. ຖາງໄວ້ແລ້ວກໍເປັນຕະກ້າແກ່ນ ເຮົາກໍກ້າໄວ້ເລີຍ. ມື້ນັ້ນເຂົາຍື່ນອັນ ເຂົາພາເຂົາໄປ ຄັນເຂົາບໍ່ໄປ ເຮົາກໍມານອນຫຼິ້ນ ມາທ່ຽວຫຼິ້ນປ່າ ກໍມາກິນຫັ້ນເນາະ ແມ່ນບໍ່? ພີ່ນ້ອງເອີຍ ໂອ້ ຊອກງາມ ເອີ. ເນາະ ນ້ອງຈັບ ເອີ ນັ້ນລະ. ເອົາ ເມື່ອວານນີ້ໄປໄກເຕີບ ໂອ້ ຈວບ ໄປ ຈວບ ຈວບຫຍັງ? ບ່ອນດິນເຈົ້າ ໄປທາງນັ້ນກໍເນາະ ອັນວັດນັ້ນ ໂອ້ ບໍ່ນາ ນີ້ ລຸ່ມນິດໜຶ່ງນະ ບໍ່ໄດ້ໄກປານໃດນະ. ອັນນີ້ຢາເດ້. ຢາກກິນໂຕອົ້ນ. ກິນອົ້ນ ເຫັນອົ້ນນະ ບໍ່ເຫັນຕິ? ສຸກແລ້ວເດ້ນີ້. ອ້າວ ສອງຄົນຢອກຈົນເດິກ ຢອກກັນຈົນເດິກພຸ້ນບໍ? ອ້າຍແຫບເຂົາ ເຂົາກໍກິນກັນໜຶ່ງ ສາຍກັນ. ໂອ້ຍ ອ້າຍ ເອົາໄວ້ຕອນສວຍຈຶ່ງແກະເອົາ. ເອົາໄວ້ລຸ່ມກໍໄດ້ອ້າຍ ໄວ້ເທິງມັນຊິນະ. ບາດນັ້ນ ພໍຕັ້ງເປັນຕູ້ເຢັນໄວ້ເລີຍນະ. ຄັນແກະໄວ້ປະແລ້ວມັນຊິເນົ່າ. ບັດເໝາະຊິກິນແລ້ວຈຶ່ງແກະເອົາ. ສຸກແລ້ວ ໜ້າອະລ່ອຍມາກເລີຍ. ສອງຄົນ. ບຸນຫຼອດກໍມ່ວນນະ ຍາມເຂົາເນາະ. ບ່ອນນັ່ງຕິກນອນ. ກໍບໍ່ໄດ້ ມັນແຫບຄໍ. ເຈົ້າກິນເຂົ້ານະ. ບໍ່ແມ່ນ ເປັນແຕ່ຄືນນີ້. ເຈົ້າເປັນແຕ່ມື້ຄືນ. ແມ່ຫາກເປັນ ແມ່ເປັນໄອ. ຕື່ມຂີ້ເໝືອໝົດແຫຼະ. ກຽມຊິກິນເຂົ້າແລ້ວນະແມ່ ເຂົ້າເລີຍ. ໂອ້ໂທ້ ພີ່ນ້ອງເອີຍ. ນ້ອງຕິກກິນລະ. ຮ້ອນເນາະ ຕັກນີ້ເນາະ. ໂອ້ ເດັກນ້ອຍນະ ໂອ້ ໂອ້ ເອົາລູກດີບໍ່? ກິນກ່ອນໂລດແມ່ ກິນກ່ອນເລີຍ. ດຽວລູກຊິກິນອັນນຳໄອ້ເຟືອງຢູ່ລຸ່ມ ກິນໂລດ. ນີ້ກໍເບາະ ເບາະລະນີ້ນະ. ມື່ອວານເສັ້ນນ້ຳລາຍໂພດແຊບ. ພາກິນນຳກັນນີ້ ເອົາ. ໂທ້ ມັນຢາກແຕກວ່ະ ຮົ່ວ. ແນວນັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.